ຈັກນະ ຕອນຂ້ອຍຊິສົ່ງຄືນຫັ້ນນະ ຂ້ອຍຜ່ອນ 500 ດອນ ຂ້ອຍຈ່າຍມາເບິດອັນນະ 600 1,000 ກວ່າດອນນີ້ນະ ຂ້ອຍຈ່າຍມາ ເດືອນຂ້ອຍໃຫ້ເພິ່ນ 200 ດອນຄ່າລົດຈັກ ລົດຈັກຫັ້ນອັນນະ ເປັນຊື່ເພິ່ນ ຊື່ເພິ່ນ ຊື່ນາງແດງບໍ່ມີ ຊື້ໃຫ້ເມຍຂ້ອຍຂັບ ພັດເພິ່ນເປັນຜູ້ຂັບ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມື້ນີ້ບ່າວຈອຍກໍມີອີກເລື່ອງໜຶ່ງ ພີ່ນ້ອງເນາະ ທີ່ມາເລົ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງ ແລ້ວກະມີປະເດັນເນາະ ທີ່ວ່າໃຫ້ພໍ່ແມ່ພີ່ນ້ອງຮັບຟັງຮັບຊົມນຳກັນເນາະ. ກ່ອນແລກກະ ບ່າວຈອຍກໍຊິຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ແມ່ໆ FC ເນາະ. ລົງຄລິບໄປກໍສ່ຳຫ້ອຍສ່ຳມີເນາະ ບໍ່ມີຄົນເບິ່ງຄົນຊົມ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ເພາະວ່າທາງບ່າວຈອຍລົງຄລິບໄປກໍສ່ຳຫ້ອຍພີ່ນ້ອງ ຄື FC ບໍ່ເຫັນບໍ່ ຫຼືວ່າຊ່ວງນີ້ຍອດໄລຍອດວິວກໍຕົກພີ່ນ້ອງເນາະ ກໍເລີຍບໍ່ມີໃຜເຫັນຫັ້ນແຫຼະພີ່ນ້ອງເນາະ. ລົງຄລິບໄປ ມີປະເດັນອີກປະເດັນໜຶ່ງພີ່ນ້ອງເນາະ ທີ່ອອກມາເວົ້າ ກໍຂໍອະນຸຍາດເຈົ້າຂອງຄລິບເພິ່ນກ່ອນພີ່ນ້ອງເນາະ ຄືຕູ້ສິດ ປັນສຸກ ພີ່ນ້ອງເນາະ. ກໍຊິຂໍອະນຸຍາດຄລິບເພິ່ນເອົາມາຣີແອັກຊັນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ ເລື່ອງລາວທີ່ວ່າທາງນ້ອງແດງກັບຜົວເພິ່ນ ຫຼືວ່າກັບອາວອາເພິ່ນນັ້ນແຫຼະເນາະ. ກະທາງບ່າວຈອຍກໍຊິຂໍອະນຸຍາດເຈົ້າຂອງຄລິບຄືຕູ້ສິດເນາະ ແລະ ທີ່ວ່າຜົວເພິ່ນອາຍານັ້ນແຫຼະພີ່ນ້ອງເນາະ. ກະທີ່ວ່າເປັນເລື່ອງເປັນລາວຢູ່ເນາະ ຊ່ວງນີ້ກໍໄດ້ພີ່ນ້ອງເນາະ ມີປະເດັນທີ່ວ່າເພິ່ນເວົ້າເລື່ອງລົດ ແລ້ວກະເລື່ອງແຕ່ງດອງ ແລ້ວກະເລື່ອງການເງິນ ເລື່ອງເງິນໆທອງໆນັ້ນແຫຼະພີ່ນ້ອງເນາະ. ກະຊິເອົາອອກມາໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ຂໍອະນຸຍາດຕູ້ສິດ ປັນສຸກ ພີ່ນ້ອງເນາະ ຂໍຣີແອັກຊັນຄລິບໄດ້ເດີເນາະ. ກະຊິມາໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ ເລື່ອງລາວເດືອດນັ້ນແຫຼະພີ່ນ້ອງເນາະ. ກະຊິວ່າທາງອາຍາເພິ່ນກະຊື້ລົດໃຫ້ເມຍເພິ່ນນັ້ນແຫຼະພີ່ນ້ອງ ແຕ່ວ່າເພິ່ນວ່າເມຍເພິ່ນບໍ່ໄດ້ຂີ່ເນາະ ກໍມີແຕ່ອາວອາຂີ່ ບໍ່ສອນເມຍເພິ່ນ. ເລື່ອງນີ້ເຮົາກໍແລ້ວແຕ່ຄອບຄົວຂອງເພິ່ນດອກພີ່ນ້ອງເນາະ ເຮົາກໍເປັນຢູທູບ ເຮົາກໍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ກໍອາວອາເພິ່ນເວົ້າກໍຖືກອີກແບບໜຶ່ງເນາະ ມັນຄົນລະປະເດັນກັນ ມັນຄົນລະອັນນັ້ນກັນພີ່ນ້ອງ. ຢ່າງໃດກໍໄປເບິ່ງໄປຊົມນຳກັນເນາະ ກັບຄລິບທີ່ວ່າເຮົາຊິເອົາຣີແອັກຊັນມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກະທາງຕູ້ສິດ ປັນສຸກ ເພິ່ນໄດ້ອັນນັ້ນແຫຼະພີ່ນ້ອງເນາະ ກະໄດ້ລົງໄປແລ້ວ ເຮົາກະຊິຣີແອັກຊັນຄລິບເພິ່ນນັ້ນແຫຼະພີ່ນ້ອງເນາະ. ກະຊິພາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ເລື່ອງລາວເປັນຈັ່ງໃດກະດູໃນຄລິບນັ້ນແຫຼະ. ຈັ່ງໃດກະຝາກແມ່ໆ FC ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງ ຊ່ວຍເບິ່ງຄລິບບ່າວຈອຍແດ່ເນາະ ຈັ່ງໃດກະໄດ້. ເອົາ ຄົນເຖົ້າ 80 ເອົາ ເອົາ 10 ລ້ານເນາະ 10 ລ້ານ ຍັງຄ້າງ 20 ລ້ານ ຄ້າງ 20 ລ້ານ ອ້າວ. ສຳລັບເລື່ອງລົດຈັກນະ ຕອນຂ້ອຍຊິສົ່ງຄືນຫັ້ນນະ ຂ້ອຍຜ່ອນ 500 ດອນ ຂ້ອຍຈ່າຍມາເບິດອັນນະ 600 1,000 ກວ່າດອນນີ້ນະ ຂ້ອຍຈ່າຍມາ ເດືອນຂ້ອຍໃຫ້ເພິ່ນ 200 ດອນຄ່າລົດຈັກ ລົດຈັກຫັ້ນອັນນະ ເປັນຊື່ເພິ່ນ ຊື່ເພິ່ນ ຊື່ນາງແດງບໍ່ມີ ຊື້ໃຫ້ເມຍຂ້ອຍຂັບ ພັດເພິ່ນເປັນຜູ້ຂັບ ນາງແດງເພິ່ນບໍ່ຂັບ ບໍ່ສອນເພິ່ນຂັບ ມີແຕ່ເພິ່ນເອົາໄປນັ້ນໄປນີ້. ຫ້ວຍ ຂ້ອຍກະສົ່ງຄືນແລ້ວເວີຍ ຍ້ອນເຫດຜົນຕົວນັ້ນແຫຼະ ເຂົາຈຶ່ງສົ່ງຄືນນະ. ຍ້ອນເພິ່ນບໍ່ໃຫ້ນາງແດງຂີ່ນະ ເພິ່ນເອົາລົດຈັກເພິ່ນໄປຂີ່ເອງເພິ່ນນະ. ຈັ່ງຊັ້ນເຂົາຈຶ່ງສົ່ງຄືນນະ. ນ້ອງຂາຍຫຍັງຂໍຝາກເດ້ ຫຼັກຖານເປັນວິດີໂອ ແລະ ໃບເຈບິນອີກ 5,000 ໜຶ່ງ ຂ້ອຍຈ່າຍເພິ່ນເບິດແລ້ວ 100 ລ້ານກວ່າກີບ. ເພິ່ນບອກວ່າ 40 ລ້ານ ມັນບໍ່ແມ່ນຕົວນະ. ຫຼັກຖານກໍມີເບິດແລ້ວແນ່ ເຈົ້າເບິ່ງນະ. ເພິ່ນຮ້າຍ ເພິ່ນຮ້າຍຂ້ອຍ ມີຫຍັງໃຫ້ນາງແດງເພິ່ນກໍໃຫ້ເບິດ ເງິນຂ້ອຍຝາກທຸກໆເທື່ອກະ ຂ້ອຍອາທິດໜຶ່ງກະ 200 ເທື່ອ 300 ເນາະ ທິດດຽວເບິດນະ. ນາງແດງບໍ່ກິນຫຼາຍປານນັ້ນດອກນະ ມີແຕ່ເພິ່ນເອົາໄປນະ ກິນຫົວຂ້ອຍນະ. ຈະມາກິນຫົວນາງແດງກັບເລື່ອງນາອີກ. ໂອ້ ແຕ່ກີ້ຕອນເອົາກັນ ເພິ່ນ ຂ້ອຍວ່າເຮືອນເພິ່ນຕ່ຳຫັ້ນນະ ໂອ້ ຂ້ອຍວ່າຊິຍໍເຮືອນຂຶ້ນ ມັນເທົ່າໃດ ຂ້ອຍວ່າ ເພິ່ນວ່າ 1000 ກວ່າຫຼຽນ ໂອ້ ຂ້ອຍບໍ່ໄຫວ 1000 ກວ່າຫຼຽນນະ ຂ້ອຍບໍ່ຍໍ ຄືວ່າ 200-300 ຍໍມັນສູງກວ່າເກົ່າ ເງິນເພິ່ນຫັ້ນນະ. ບອກກັນແລ້ວແລ້ວ ເພິ່ນມາຕໍ່ຄວາມໃສ່ຂ້ອຍວ່າຂ້ອຍຕົວະ ຂ້ອຍບໍ່ໄດ້ຕົວະ ຂ້ອຍບອກແລ້ວ ຂ້ອຍບໍ່ຍໍ ມັນແພງເລີກ. ສຳລັບເຮືອນນາງແດງ ເຂົາຢາກໃຫ້ຂ້ອຍປຸກ ເຂົາບໍ່ໃຫ້ຂ້ອຍໄປ ເຂົາໃຫ້ຂ້ອຍປຸກແລ້ວຮ້ອຍກ່ອນເຮືອນນະ ກັບຊື້ລົດເຂົາເຈົ້າຄັນໜຶ່ງ ລົດໃຫຍ່ຫັ້ນນະ ຂ້ອຍຈະມາຫາເຂົາເຈົ້າໄດ້ ຂ້ອຍບໍ່ເຮັດນະ ເພາະວ່າຄັນເຮັດເຮືອນຕ້ອງມີຊື່ຂ້ອຍນຳ ແຕ່ວ່າເຮືອນຫັ້ນນະ ກັບລົດນີ້ບໍ່ໄດ້ຊິຊື້ເພິ່ນໄດ້ ຕ້ອງຊື້ຂ້ອຍໄດ້ ລົດຄັນໃຫຍ່ນະ ໃຜກໍໄດ້ນຳຂ້ອຍກ່ອນ ເພື່ອຂ້ອຍຊິຫານາງແດງໃໝ່ນະ. ກໍຄິດເບິ່ງຄົນເປັນຈັ່ງໃດນະ ມີຫຍັງກໍຂູດເອົານຳນະ ນາງແດງເປັນສ່ວນຕົວກໍເປັນບໍ່ໄດ້ນະ ມັນຕ້ອງຜ່ານເພິ່ນກ່ອນນະ ຕ້ອງເງິນເຂົ້າຖົງເພິ່ນກ່ອນ ຈັ່ງໄດ້. ເວົ້າງ່າຍໆ ສະບັບສັ້ນໆຊະ ເຂົາບີບນາງແດງກັບບີບຂ້ອຍເພື່ອຢາກໄດ້ ເປັນອັນນ່າ ຢາກໄດ້ຫັ້ນນະ ເວົ້າງ່າຍໆຊະ ນາເຂົາຢາກຂາຍນະ. ຄັນມີຜົວກໍຕ້ອງປຶກສາຂ້ອຍກ່ອນ ແຕ່ວ່າຂ້ອຍບໍ່ໃຫ້ຂາຍນະ. ອັນນີ້ກໍບໍ່ໄດ້ຜ່ານຂ້ອຍຊ້ຳນະ ຕ້ອງຜ່ານເພິ່ນເບິດນະ ບີບເພິ່ນໄວ້. ເພິ່ນວ່າເບິ່ງນາງແດງແຕ່ນ້ອຍ ເບິ່ງນ້ອຍອີກນະ ຄັນລົບ ນີ້ເພິ່ນວ່າ 40 ປີກັບ 30 ຜົວຂອງນ້ອງແດງວ່າ ລາວເວົ້າຈັ່ງໃດບາດນີ້ເນາະ ລາວວ່າຈັ່ງໃດແດ່ເນາະ. ແຕ່ວ່າຫັກມຸມເດີພີ່ນ້ອງ ເຖິງຂັ້ນດີບໍ່ດີນີ້ ຕຸສິດຄິດວ່າບ່າວຍານີ້ອາດຈະງຽບໄປເລີຍ ໂດຍທີ່ຄິດວ່າອາດຈະເລີກລາໄປເລີຍກໍເປັນໄດ້ ຖ້າຫາກວ່າສະຖານະການຍັງເປັນແບບນີ້ ຖ້າຍັງບໍ່ຫັນໜ້າຄຸຍກັນ ລົມກັນເນາະ ລະຫວ່າງອາວອາ ນ້ອງແດງ ແລ້ວກໍຜົວເນາະ ອາດຊິໄດ້ ນ້ອງແດງນີ້ມີສິດທີ່ ແນ່ນອນແຫຼະພີ່ນ້ອງເອີຍເນາະ ທີ່ບ່າວຍາລາວຊິງຽບໄປເລີຍກໍມີເນາະ. ດຽວຕູ້ສິດຈະເປີດສຽງຂອງບ່າວຍາໃຫ້ທຸກຄົນໄດ້ຟັງນຳກັນຈົນເບິດສາກ່ອນເດີ ແລະຈັ່ງມາເວົ້າກັນ ລົມກັນພີ່ນ້ອງ. ລາວສົ່ງມາຫາຕູ້ສິດແລ້ວ ເພາະວ່າຕູ້ສິດວ່າມີຫຍັງແຫຼະ ໃຫ້ຕິດຕໍ່ມາ ລາວວ່າ ພີ່ນ້ອງ ໃຫ້ຕິດຕໍ່ມາ ລາວເວົ້ານະເນາະ. ຊິເປີດທຸກຢ່າງທີ່ລາວສົ່ງມາເນາະ ໃຫ້ທຸກຄົນຕັດສິນ ເພາະວ່າລາວວ່າໃນເມື່ອອາວອາລາວກະ ອາວອານ້ອງແດງນີ້ ເວົ້າລາວໂດຍທີ່ກະບໍ່ເຄີຍເວົ້າຄວາມດີຂອງລາວ ວ່າຊັ້ນຊະ ເວົ້າແຕ່ໂຕສິ່ງທີ່ບໍ່ພໍໃຈ. ອັນນີ້ຕຸສິດຈະຂໍເວົ້າກ່ອນເດີວ່າ ບໍ່ວ່າໃຫ້ຮ້າຍໃຫ້ຄຽດໃຫ້ຕຸສິດເດີ ອາວອານ້ອງແດງເອີຍເນາະ ຫຼືວ່າບ່າວຍາ ເພາະວ່າມຸມອາວອາເວົ້າແລ້ວ ບັດນີ້ມາຟັງມຸມຂອງບ່າວຍາເວົ້າ ບັດນີ້ທຸກຄົນຟັງນຳກັນເນາະ ຟັງນຳກັນເດີທຸກຄົນເດີ ວ່າເປັນຈັ່ງໃດເນາະ. ເດີ ຊິເປີດໃຫ້ຟັງເດີບາດນີ້ພີ່ນ້ອງເອີຍເນາະ. ສະບາຍດີ ບໍ່ໄດ້ເວົ້າກັນເນາະ ອັນນີ້ອ່ານພາສາລາວບໍ່ເປັນເດີ. ໂອເຄ ໂອເຄ ທີ່ເກີດຂຶ້ນມາລືມລົງໄປຊະ. ໂອເຄ ເທົ່ານັ້ນເດີ ບໍ່ໄດ້ຈຶ່ງລົມກັນເນາະ. ອັນນີ້ລາວສົ່ງມາທຳອິດ ອັນນີ້ ແລ້ວລາວກໍສົ່ງຫຼັກຖານທຸກຢ່າງທີ່ລາວໂອນເງິນມາໃຫ້ນ້ອງແດງ ພີ່ນ້ອງເອີຍເນາະ. ເບິ່ງເດີ ດຽວຂ້ອຍຊິໄລ່ເບິ່ງວ່າ ອັນເທົ່າໃດແດ່ເດີພີ່ນ້ອງເນາະ. ອໍ ຫຼາຍເຕີບຢູ່ເດ້ທຸກຄົນເດ້ 1000 ຫຼຽນກໍມີ ລາວໂອນມາ 50 ໂດລາ 50 ໂດລາ 150 200 150 1000 ຫຼຽນ 1000 ຫຼຽນນີ້ແມ່ນສອງເທື່ອນີ້ ເບິ່ງເດີ. ໂອ້ ຫຼາຍເຕີບຢູ່ ເທື່ອລະ 200 150 250 500 ກໍມີ 500 ກໍມີ ແລ້ວກໍ 50 ດອນລາ 100 ດອນລາ 300 200 550 ດອນລາກໍມີ ຫຼາຍເຕີບແລ້ວຝາກມາເນາະ. ດຽວຟັງສຽງບ່າວຍາອະທິບາຍນຳກັນບາດນີ້ທຸກຄົນ. ໂຕນີ້ຫຼັກຖານມັນວ່າຂ້ອຍຈ່າຍຄ່ານະດອງບໍ່ເບິດນະ ຂ້ອຍເບິດແລ້ວນະ ອັນນີ້ໃນຄລິບນີ້ ໃຫ້ກ່ອນນະ 80 ລ້ານນະ ແລະ ເຫຼືອໂຕອັນນະ 20 ລ້ານນີ້ 1,000 ກວ່າຫຼຽນນີ້ ມັນໄດ້ 20 ກວ່າລ້ານ ຝາກໃຫ້ແລ້ວນີ້ເດ້ ຫຼັກຖານນີ້ເດ້ ມັນໃນຄລິບນະ ແຕ່ວ່າໄປມັນບໍ່ຖືກ. ໂຕນີ້ອັນນາ ຂ້ອຍອັບແບບຄລິບນະ ຂ້ອຍມີອັນນາ ແອັບມັນນີແກຣມນະ ພໍດີຂ້ອຍສົ່ງໃຫ້ນະ ນີ້ມັນຢູ່ໃນນີ້ເບິດນີ້ ຊື່ເພິ່ນອັນນາ Single Name Customer ທອງເດີ ຊື່ເພິ່ນກໍສົ່ງໃຫ້ນະ ມີເບິດນີ້ ຈະເປີດເບິ່ງໂລດນີ້ ເປັນແບບອັນນາ ວິດີໂອນະ ຂ້ອຍຝາກອັນນີ້ ອັນນີ້ແມ່ນຄວາມວ່າແຕ່ຢູ່ແອັບສົ່ງເງິນຫັ້ນນະ. ນີ້ແຫຼະ ສົ່ງຊື່ໃຫ້ເພິ່ນນະ ຊື່ບັນຊີ ແລ້ວກໍສົ່ງໃຫ້ອັນແດງໆນະ ໃນເງິນ ຢູ່ວ່າມັນເບິດຈຳນວນເທົ່າໃດ ເຈົ້າຄອຍເປີດເອົາ ແລ້ວກໍຈົດໄວ້ ວ່າຊິສົ່ງໃຫ້ບ່າວວຽງ 110 ນີ້ຊິໄປໃຫ້ນາງແດງອີກ ຢາກໃຫ້ມັນມີແນວກິນນະ. ສຳລັບເລື່ອງລົດຈັກນະ ຕອນຂ້ອຍຊິສົ່ງຄືນຫັ້ນນະ ຂ້ອຍຜ່ອນ 500 ດອນ ຂ້ອຍຈ່າຍມາເບິດອັນນະ 600 1,000 ກວ່າດອນນີ້ນະ ຂ້ອຍຈ່າຍມາ ເດືອນຂ້ອຍໃຫ້ເພິ່ນ 200 ດອນຄ່າລົດຈັກ ລົດຈັກຫັ້ນອັນນະ ເປັນຊື່ເພິ່ນ ຊື່ເພິ່ນ ຊື່ນາງແດງບໍ່ມີ ຊື້ໃຫ້ເມຍຂ້ອຍຂັບ ພັດເພິ່ນເປັນຜູ້ຂັບນະ ນາງແດງເພິ່ນຜູ້ຂັບ ຜູ້ສອນເພິ່ນຂັບ ມີແຕ່ເພິ່ນເອົາໄປນັ້ນໄປນີ້ນະ. ໂອ້ຍ ຂ້ອຍກໍສົ່ງຄືນແລ້ວເວີຍ ຍ້ອນເຫດຜົນໂຕນັ້ນແຫຼະ ຂ້ອຍຈຶ່ງສົ່ງຄືນນະ ຍ້ອນເພິ່ນບໍ່ໃຫ້ນາງແດງຂີ່ນະ ເພິ່ນເອົາລົດຈັກເພິ່ນໄປຂີ່ເອງເພິ່ນນະ ຈັ່ງຊັ້ນກໍຈະສົ່ງຄືນນະ. ນ້ອງ ຄັນຍັງຂໍພາກໍໄດ້ຫຼັກຖານເປັນວິດີໂອ ແລະ ໃບເຈບິນອີກຄ່າ 1,000 ຂ້ອຍຈ່າຍເພິ່ນເບິດແລ້ວ 100 ລ້ານກວ່າກີບນະ ເພິ່ນເວົ້າລະ 40 ອັນນາ ລ້ານ ມັນບໍ່ແມ່ນໂຕນະ ຫຼັກຖານກໍມີເບິດແລ້ວແນ່ ເຈົ້າເບິ່ງນະ. ເພິ່ນຮ້າຍ ເພິ່ນຮ້າຍຂ້ອຍ ມີຫຍັງໃຫ້ນາງແດງຂ້ອຍເບິດ ເງິນຂ້ອຍຝາກທຸກໆເທື່ອກະ ຂ້ອຍອາທິດໜຶ່ງກະ 200 ບາງເທື່ອ 300 ເນາະ ທິດດຽວເບິດນະ ນາງແດງບໍ່ກິນຫຼາຍປານນັ້ນດອກນະ ມີແຕ່ເພິ່ນເອົາໄປນະ ກິນຫົວຂ້ອຍນະ ຈະມາກິນຫົວນາງແດງນຳເລື່ອງນາອີກນະ ຂ້ອຍຈັກຊິ ຍ້ອນຂ້ອຍບໍ່ເຂົ້າກ້ອງ ຂ້ອຍນະອາຍນະ ອາຍຸຂ້ອຍກໍຫຼາຍເຕີບນະ ແບບນາງແດງກໍຕ່າງກັນຫຼາຍເຕີບນະ ຂ້ອຍນະອາຍໂຕນັ້ນ ນະອາຍນະ ຄັນຊິວ່ານະອາຍນະ ຂ້ອຍເຂົ້າກ້ອງກໍມີຫຼາຍຢ່າງຢູ່ນະ ໂຕທີໜຶ່ງວ່ານະອາຍນະ ອາຍຸຕ່າງກັນຫຼາຍ ກະຢ້ານມັນມີສັບສົນວຸ່ນວາຍນະ ກະໂຕນັ້ນກໍແມ່ນຢູ່ ຄິດວ່າເຂົາເຈົ້າດີນະ ຂ້ອຍກໍຄິດວ່າຈັ່ງຊັ້ນນະ ບັດນີ້ເຂົາມາຫັກຫຼັງຂ້ອຍຈັ່ງຊີ້ນະ ກໍຍອມຜິດນະ ແມ່ນຄວາມເຈົ້າຫັ້ນແຫຼະ. ໂອ້ ແຕ່ກີ້ທັນເອົາກັນ ເພິ່ນ ຂ້ອຍວ່າເຮືອນເພິ່ນຕ່ຳຫັ້ນນະ ໂອ້ ຂ້ອຍວ່າຊິຍໍເຮືອນຂຶ້ນ ມັນເທົ່າໃດ ຂ້ອຍວ່າ ເພິ່ນວ່າ 1,000 ກວ່າຫຼຽນ ໂອ້ ຂ້ອຍບໍ່ໄຫວ 1,000 ກວ່າຫຼຽນນະ ຂ້ອຍບໍ່ຍໍ ຄືວ່າ 200-300 ຫັ້ນ ຍໍມັນສູງກວ່າເກົ່າ ເງິນເພິ່ນຫັ້ນນະ ບອກກັນແລ້ວແລ້ວ ເພິ່ນມາຕໍ່ຄວາມໃສ່ຂ້ອຍວ່າຂ້ອຍຕົວະ ຂ້ອຍບໍ່ໄດ້ຕົວະ ຂ້ອຍບອກແລ້ວ ຂ້ອຍບໍ່ຍໍ ມັນແພງເລີຍ. ສຳລັບເຮືອນນາງແດງຫັ້ນ ເຂົາຈະໃຫ້ຂ້ອຍປຸກ ເຂົາບໍ່ໃຫ້ຂ້ອຍໄປ ເຂົາໃຫ້ຂ້ອຍປຸກແລ້ວ 100 ກ້ອນເຮືອນນະ ກັບຊື້ລົດເຂົາເຈົ້າຄັນໜຶ່ງ ລົດໃຫຍ່ຫັ້ນນະ ຂ້ອຍຈະມາຫາເຂົາເຈົ້າໄດ້ ຂ້ອຍບໍ່ເຮັດນະ ເພາະວ່າຄັນເຮັດເຮືອນຕ້ອງມີຊື່ຂ້ອຍນຳ ແຕ່ວ່າເຮືອນຫັ້ນນະ ກັບລົດນີ້ ບໍ່ໄດ້ຊິຊື້ເພິ່ນໄດ້ ຕ້ອງຊື້ຂ້ອຍໄດ້ ລົດຄັນໃຫຍ່ນະ ໃຜໄດ້ນຳຂ້ອຍກ່ອນ ເພື່ອຂ້ອຍຊິຫານາງແດງໃໝ່ນະ ສຳລັບໂຕນັ້ນນະ. ແຕ່ເວົ້າປີສັງມັນຕ້ອງມີສອງທາງແມ່ນບໍ່? ມັນຕ້ອງມີທາງຂ້ອຍແດ່ກັບທາງເພິ່ນແດ່ແມ່ນບໍ່? ເອົາໃຫ້ເຈົ້າຮູ້. ສອງມາຂ້ອຍຕົວະຕົມເພິ່ນຫຍັງ ເພິ່ນມີຫຍັງຂ້ອຍຊິຕົວະຕົມເພິ່ນນະ ຂ້ອຍບໍ່ເຂົ້າໃຈ ຂ້ອຍຕົວະປີສັງອີກນະ. ຫຼັກຖານຂ້ອຍກໍພາເຂົາເຈົ້າເດ້ ຖ້ານ້ອງຂະຫຍັງກໍໃຫ້ເບິດເດ້ ມີແຕ່ເພິ່ນໃນຕົວະນະ. ມັດນາງແດງໄວ້ຢູ່ ໄປໃສກໍບໍ່ໄດ້ ໄປຫຼິ້ນຢູ່ໂນນຍັງກໍບໍ່ໄດ້ ເຂົາໄປຫຼິ້ນນາງຍຳມັນບົນສົງເຮືອ ມັນຍັງໄປຫຼິ້ນນະ ກໍບໍ່ໃຫ້ໄປນະ ໄປນຳຂ້ອຍກໍໄປບໍ່ໄດ້ນະ ໄປໃສກໍບໍ່ໄດ້ ຂັງໄວ້ຢູ່ຫັ້ນແຫຼະ. ຈັກຊິຂັງຮອດມື້ໃດຂ້ອຍກໍບໍ່ຮູ້ ເພິ່ນຂາຍນາເບິດນາ ຂາຍມັນກໍບໍ່ໄດ້ຮູ້ນຳດອກນະ. ຍິນຢູ່ນຳເຂົາເຈົ້າ. ຂ້ອຍເຮັດຫຍັງກໍເຮັດແລ້ວວ່າ ໜັງສືສ່ວນໂຕມັນກໍບໍ່ມີ ມີຊື່ເພິ່ນເບິດ ມັນຫຍັງກໍຊື່ເພິ່ນນະ ເອົາເງິນກໍຊື່ເພິ່ນນະ. ຂ້ອຍເຮັດເປັນຊື່ນາງແດງນະ ເມຍຂ້ອຍນະ ເຮັດເປັນຊື່ເພິ່ນນະ. ຂ້ອຍບໍ່ເຮັດບັດສ່ວນຕົວໃຫ້ນາງແດງນະ ບໍ່ເຮັດ ມີແຕ່ຊື່ເພິ່ນເບິດນະ. ກໍຄິດເບິ່ງຄົນເປັນຈັ່ງໃດນະ ມັນຫຍັງກໍຂູດເອົານຳນະ. ນາງແດງເປັນສ່ວນຕົວກໍເປັນບໍ່ໄດ້ນະ ມັນຕ້ອງຜ່ານເພິ່ນກ່ອນນະ ມັນຕ້ອງເງິນເຂົ້າຖົງເພິ່ນກ່ອນ ຈຶ່ງໄດ້. ເວົ້າງ່າຍໆ ວ່າຈັ່ງຊັ້ນຊະ ເຂົາບີບນາງແດງກໍບີບຂ້ອຍເພື່ອຢາກໄດ້ ເປັນອັນນ່າ ຢາກໄດ້ຫັ້ນນະ. ເວົ້າງ່າຍໆຊະ ນາເຂົາຢາກຂາຍນະ. ຄັນມີຜົວກໍຕ້ອງປຶກສາຂ້ອຍກ່ອນ ແຕ່ວ່າຂ້ອຍກໍບໍ່ໃຫ້ຂາຍນະ. ອັນນີ້ກໍບໍ່ໄດ້ຜ່ານຂ້ອຍຊ້ຳນະ. ຕ້ອງຜ່ານເພິ່ນເບິດນະ ບີບເພິ່ນໄວ້. ເພິ່ນວ່າເບິ່ງນາງແດງແຕ່ນ້ອຍ ເບິ່ງນ້ອຍອີກນະ. ຄຳລົບ ດຽວນີ້ເພິ່ນ 40 ປີກັບ 30 ກວ່າປີ. ຄຳວ່າເພິ່ນເບິ່ງນາງແດງແຕ່ນ້ອຍນະ ເພິ່ນເປັນອາຍຸໄວລຸ້ນນີ້ 21 22 ເບິ່ງຍາມໃດອີກ ມັນຢູ່ນອນຍັງ. ເວົ້າບໍ່ສັດຊື່ເວົ້າຕົວະ ກໍບໍ່ຈັກຊິວ່ານຳ. ເພິ່ນວ່າເບິ່ງນາງແດງແຕ່ນ້ອຍ ຄືວ່າມັນຢູ່ນຳແມ່ມັນແຕ່ນ້ອຍ ຜູ້ຢູ່ນອນຍັງນະ. ມາເບິ່ງແຕ່ຊ່ວງເຖົ້າໃຫຍ່ ເອົ້າ ມັນຢູ່ອັນນັ້ນຄົກແລງ ແຕ່ເຖົ້າໃຫຍ່ເດ້ນະ. ຈັກເຂົາວ່າຫຍັງ ເຂົາບໍ່ເຂົ້າໃຈ ຫຼືເວົ້າກັບໜ້າກັບຫຼັງ ເວົ້າບໍ່ທ່ຽງນະ.